third stage right now. It should be if everything go as well. That's the program. Pros are all the places, right? No, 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 no. No, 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 wait, wait. Pros are all the places that you don't want it. And the You know, my wife wants to have to shave, right? And I shave. Right? Because she says, otherwise I look like a monkey. Bowling. Bowling. ເປັນຕົວລິງ. Yeah, bowling. Bowling. So we go bowling? Bowling. You know, they added, they have been research on that, and no side effect. Really, it's at a good stage right now. And it's all over the world. So meaning that they have shown all these people that, you know, people that lost all the hair, stuff like that. They have a lot more hair than I am. 5 years, I'm 61. Nah, hell no. I ain't no grandson of yours. ຈ້າງເປັນໝໍນວດສ່ວນຕົວ. Yeah, from another mom. ແມ່ຊິມາຢູ່ເປັນໝໍນວດ ສ່ວນຕົວ. That's my Mexican brother from another mom. 71. You have to pay her. ໂດຍ ແມ່ມີເງິນ He's 70, almost 70. ແມ່ມີເງິນຫຼາຍບໍ່ໄດ້ມີ ທາງ ຜູ້ໃດເຂົ້າມາແລ້ວກົດໄລກົດແຊເດີ ສະບາຍດີເດີ. ສະບາຍດີ ຜູ້ໃດເຂົ້າມາກົດໄລກົດແຊແດ່ເດີ ໄມຢູ່ໃສ? 54. Oh, ຕຶງຄືກັນເດ້ ບາງຄົນມີຄວາມຄິດເດ້ນີ້ ສ່ວນເສັ້ນທາງ ຕອນນີ້ນັກກິລາເຮົາກໍກຳລັງວອມ ອີກປະມານ 5 ນາທີ ອີກປະມານ 5 ນາທີ ເປັນການເລີ່ມເກມ. ສູ້ ຂອບໃຈ. ໃຜເຂົ້າມາຢ່າລືມກົດໄລກົດແຊເດີ. ໃຜເຂົ້າມາຢ່າລືມກົດໄລກົດແຊເດີ. Lasts a lot longer than I can survive. ສູ້ເດີ. ເສື້ອອີ່ມບ້ານເຮົາໄອ້ເບີນະ. That's okay, but you know what? It's not about the money. It's convenient. You don't have to go to the damn ລັກກີ້. ຂອບໃຈເດີ ຂອບໃຈເດີ. ຢ່າລືມກົດໄລກົດແຊ ຢ່າລືມກົດໄລກົດແຊ. ຜູ້ໃດມັກນັກພາກກົດໃຈລັວໆໃຫ້ແດ່. ຜູ້ໃດມັກນັກພາກກົດໃຈລັວໆໃຫ້ແດ່ເດີ. ນີ້ແມ່ນໃຜ? ວິນເນີ ອີ່ຫຍັງເກາະ ວິນເຫາະ? ອັນນີ້ FC ເຮົາ. ສະບາຍດີ ລັກກີ້ ສະບາຍດີ. ເບິດແລ້ວ. ໄອ້ກີ້ອ່ານ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ແມ່ສາຍຟ້າ. ໃຜມັກນັກພາກຄົນນີ້ກໍຂໍກົດໃຈລັວໆໃຫ້ແດ່ເດີ. ອ້າຍໄທເກີ ລົງ ລົງ. ອ້າຍໄທເກີລົງເຕະບໍ່? ໄດ້ລົງ ໄດ້ລົງເດີ. ແຕ່ວ່າມີອາການບາດເຈັບຂາສອງເບື້ອງ ແຕ່ເຮົາກະສູ້ ເຮົາກະບໍ່ຢ້ານ ເພາະວ່າຕ້ອງໄດ້ແຊ້ມໄປຝາກປະເທດລາວ. ແລ່ນແມ່ ແລ່ນແມ່ ແລ່ນແມ່. ວ່າຈັ່ງໃດລັກກີ້? ສູ້ເດີລູກນ້ອງ. ວັນນີ້ນັກກິລາເຮົາກະມາລວມ ນັກກິລາເຮົາກຳລັງມາລວມເນາະ. ລວມວ່າຊິເອົາໃຜລົງ. ພີ່ ເບິ່ງ ມັນຊິຫຼຸດປະ. ບອກເຂົາເຈົ້າວ່າທີມນີ້ເປັນທີມສີ່ເຂົາ. ຂໍໂທດຫຼາຍໆເດີ ສຽງລົງ. ທີມເຂົາເຈົ້າກໍແມ່ນເສື້ອສີຂຽວ. ໂອ້ຍ ເຂົາ ເຂົາຄືຢືມບານອ້າຍເບີດໄດ້ຫວາ? ຂໍໂທດເດີ. ກຳມະການມື້ນີ້ເຫັນເນາະ ແລ່ນອ້ອມສະໜາມ ໂຄດຟິດເລີຍກຳມະການ ແລ່ນຕັ້ງແຕ່ເຊົ້າ. ນີ້ໆ ຖ້າເບິ່ງເດີ ຄົນກຳລັງແລ່ນນີ້ ລາວແລ່ນຢູ່ນີ້ເດ້ ຄົນກຳມະການທີ່ຟິດ ແລ່ນອ້ອມສະໜາມ ສະໜາມບັກໃຫຍ່. ນີ້ຄືເອກະລາດກັບຕັນທີມ. Sabe quem que foi agora? Entra aqui, houve uma miúda. Houve uma miúda que falou para mim. Eu preciso. ຕອນນີ້ກຳມະການກຳລັງແລກທຸງ. ວ່າຈັ່ງໃດລັກກີ້ ອະນຸສັກໄດ້ລົງບໍ່? ອະນຸສັກຍັງບໍ່ຮູ້ ຍັງບໍ່ແນ່ໃຈ. ອະນຸສັກຄິດວ່າໜ້າຈະໄດ້ລົງເນາະ. ນາງທຸກຕາ. ສະຫວັດດີຄັບ ໂຄ້ດເອມຄັບ ສະຫວັດດີຄັບ. ຂ້ອຍເຮັດຈັ່ງຊີ້. ສະບາຍດີໂຄ້ດເອມ ໂຄ້ດເອມແມ່ນບໍ່? ແມ່ນ. ຂໍໃຫ້ໄດ້ໄຊຊະນະກັບມາເຮົາເດີ ກັບມາບ້ານເຮົາເດີ. ຂຶ້ນບໍ່? ສູ້ເດີ. ຂອງແຟນນີ້ລະ. ດົມກ່ອນລົງເດີນຫວາ. ສະບາຍເນາະ ຖືວ່າທີມເຂົາໂຄດເຕ້ຍເລີຍເນາະ. ທີມເຂົາເຕ້ຍ. ສະບາຍດີທຸກທ່ານເນາະ ທີ່ເຂົ້າມາຮັບຊົມເກມການແຂ່ງຂັນບານເຕະເຍົາວະຊົນລຸ້ນອາຍຸບໍ່ເກີນ 13 ປີ ໃນລາຍການໄຊເບີຄັບ 2026 ຢູ່ທີ່ປະເທດໂປຣຕຸເກດ. WIG ເຮົາມາປ້ອງກັນແຊ້ມເນາະ ເຮົາຈະມາລົງເດີ່ນແຂ່ງຂັນເປັນນັດທີສາມ. ເຮົາຈະເຈີກັບທາງດ້ານ GDS Cascais ເນາະ. GDS Cascais ຈະມີທັງສາມລຸ້ນເນາະ ທີ່ວ່າສົ່ງເຂົ້າຮ່ວມ. ລຸ້ນນີ້ເຮົາຈະເຈີທີມ B ເນາະ ທີມ B ຂອງ Cascais ທີ່ເປັນທີມນີ້ເນາະ ເປັນທີມ B ຂອງທາງດ້ານ Cascais. ຈະມີສາມລຸ້ນ ຮູບຮ່າງຂ້ອນຂ້າງນ້ອຍນະ ທີມ B ທີມສຳຮອງຂອງທາງດ້ານ GTS Gatkai. ຂໍອະໄພເນາະ ມີຂໍ້ມູນມາຕື່ມໜ້ອຍໜຶ່ງ. ທີມນີ້ຈະເປັນທີມ C ຂອງທາງດ້ານ GTS Gatkai ເນາະ ເປັນທີມ C ຕົວຂ້ອນຂ້າງນ້ອຍ. ອັນນີ້ ກິລາທັງສອງທີມລົງສະໜາມເປັນທີ່ຮຽບຮ້ອຍກັບການໃຫ້ສັນຍານເກມການແຂ່ງຂັນ ເປັນທາງດ້ານ GTS ເນາະ ເປັນຝ່າຍເຄຍບານກ່ອນ GTS Gatkai. ອັນນີ້ WIG ເປັນການຄອງບານຂອງ WIG ໃຫ້ຄືນຫຼັງມາໂນ ບານຢູ່ທີ່ກ້ອງ. ຄືນຫຼັງໄປກ້ອງ. ອາກາດຂ້ອນຂ້າງຮ້ອນເນາະ ແດດຮ້ອນພໍສົມຄວນ. ສຳລັບເກມໂປຣແກຣມການແຂ່ງຂັນແມ່ນເຮົາຈະແຂ່ງຂັນ ເພິ່ນຈະເອົາທີມທີ່ດີທີ່ສຸດເນາະ ເຂົ້າຮອບແປດທີມ. ທີມໃດຍິງຫຼາຍກວ່າໝູ່ ຫຼື ແລ້ວກະທີ່ວ່າຄະແນນຫຼາຍກວ່າໝູ່ເນາະ ຈະເຂົ້າໄປຫຼິ້ນຮອບແປດທີມເລີຍ ຈະແຣນດອມໄປ ຍັງບໍ່ຮູ້ວ່າຈະເຈີກັບທີມໃດ ເຮົາຈະແຣນດອມໄປ ຈະເຂົ້າຮອບແປດທີມເລີຍ. ຄັບ ເພິ່ນຈະເອົາທີມທີ່ດີທີ່ສຸດ ມີຄະແນນທີ່ດີທີ່ສຸດ ແລ້ວກະລູກໄດ້ເສຍທີ່ດີທີ່ສຸດເນາະ ເຂົ້າຮອບແປດທີມໄປ ແລ້ວໄປແຣນດອມເຈີກັນໃນແປດທີມ. ກຳມະການໃຫ້ເປັນບານອອກຂ້າງໄປ. ຄັບ ບໍ່ຊັດຫຼືວ່າໄກ ເຮົາຕ້ອງຂໍໂທດຂໍອະໄພທຸກທ່ານດ້ວຍເນາະ ເພາະວ່າອາກາດຂ້ອນຂ້າງຮ້ອນ ເຮົາບໍ່ສາມາດເຂົ້າໄປຖ່າຍໃກ້ກວ່ານີ້ໄດ້ເນາະ. ບານຢູ່ທີ່ກ້ອງ ໃຫ້ອອກມາທີ່ນິວ ໄປທີ່ບອນ ໜຶ່ງສອງກັບຄິວ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GTS Gatkai. ເປັນບານທຸ່ມຂອງທາງດ້ານ WIG ນິວເອົາບານລົງໄດ້. ອັນນີ້ບານຍັງຢູ່ທີ່ໄທເກີ ໃຫ້ຄືນຫຼັງມາບອນ ບອນໃຫ້ຄືນມາທີ່ກ້ອງ ກ້ອງເຂົ້າກາງໄປ ແຟງ ແຟງຫັກເຂົ້າໃນ ບານທີ່ເອກະລາດ ຍັງໄປບໍ່ໄດ້ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GTS ແຕ່ຍັງນຳຄືນມາໄດ້ເນາະ ສຳລັບໄທເກີ ແລະ ເອກະລາດ. ບານຢູ່ທີ່ເອກະລາດ ຈະຍິງໄດ້ບໍ່ຕົງນີ້? ແຟງຍິງ ຕິດບລັອກຜູ້ຫຼິ້ນຂອງທາງດ້ານ GTS ເນາະ Gatkai ເປັນທີມ C ເນາະ ເປັນທີມ C ຂອງທາງດ້ານ GTS Gatkai ເນາະ ທີມນີ້ຕົວຂ້ອນຂ້າງນ້ອຍ ເປັນທີມສຳຮອງຂອງ GTS. ບານຄືນຫຼັງໄປ ທີໂນ ໃຫ້ຄືນຫຼັງມາ ອາເລັກ ມາທີ່ນິວ ນິວຈະຫັກເຂົ້າໃນ ຍັງໄດ້ຢູ່ ປ່ຽນຟາກອອກໄປ ແຟງ ເປີດຍາວຂ້າມມາ ບານຍັງຢູ່ທີ່ຄິວ ເຖິງມາທີ່ໄທເກີ ເອກະລາດ ຍັງຫຼອກຈັງຫວະໜຶ່ງ ເອກະລາດຍິງເປັນປະຕູ. ໂອ້ໂຫ WIG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. David! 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 Mais uma bola descoberta, tens que perceber. Está livre, olha, está livre. 1 ປະຕູຕໍ່ 0 ເນາະ WIG ຂຶ້ນນຳ GTS Gatkai. Tens de estar mais dentro, tens de estar mais dentro. Por isso é que tiveste dificuldades. ຈາກການຍິງຂອງໝາຍເລກ 7 ເອກະລາດ ກັບຕັນທີມຄົນເກົ່າຄົນເດີມ. ຍິງໄດ້ຫຼາຍສ່ຳໃດ ແຮ່ງເປັນຜົນດີຕໍ່ເຮົາເນາະ ສຳລັບ WAG. ແລ້ວກະສະກາຍ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານ GDS ກະສະກາຍ ຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ແດນກາງ ແຟງ ແຟງໃຫ້ອານຸສັກ ເບິ້ນ 1-2 ແຕ່ຍ້ອນຫຼັງໄປໜ້ອຍໜຶ່ງ ໃຫ້ມາຕິກໂນ່ເຂົ້າມາກາງ ແຟງຄືນຫຼັງໄປທີ່ໂນ່ ໂນ່ໃຫ້ມາ ນິວ ໂຍນມາທີ່ນິວ ໝາຍເລກ 6 ນິວ ນິວສ້າງຈັງຫວະຍິງໃຫ້ເອກະລາດ ເອກະລາດຍັງໄປບໍ່ໄດ້ ໃຫ້ຂຶ້ນໄປ ຍ້ອນຂຶ້ນມາ ເອົ້າ ບໍ່ເຂົ້າໃຈກັນ ໃຫ້ຍັງດັກໄວ້ໄດ້ ບານຢູ່ທີ່ຄິວ ຈັບໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກາສະກາຍ ບານທີ່ແດນກາງ ໃຫ້ຄືນຫຼັງໄປ ຍັງບໍ່ຜ່ານອະນຸສັກ. ເປີດຍາວຂຶ້ນມາ ກຳມະການໃຫ້ເປັນບານລ້ຳໜ້າເນາະ. ມານທີໂນ່ ໃຫ້ມາທີ່ ເປີດຂຶ້ນມາ ບໍ່ມີໃຜ. ຄິວຍັງເກັບບານໄດ້ ຄິວຈະໄປເອງ ຍັງບໍ່ຜ່ານຜູ້ຫຼິ້ນຂອງ ໂອ້ໂຫ ກຳມະການບໍ່ວ່າຈັ່ງໃດ. ບານຍັງຢູ່ທີ່ແດນກາງ ເປີດອອກມາທາງດ້ານຂວາ ໝາຍເລກ 17. ນິວເຄຍເອົາຂ້າງໄປ. ເປັນບານທຸ່ມຂອງທາງດ້ານ GDS ກາສະກາຍ ໝາຍເລກ 19 ທຸ່ມຂຶ້ນໄປໜ້າ ມາທີ່ກ້ອງ ຄືນຫຼັງໄປທີ່ອາເລັກ. ບານຍັງຢູ່ທີ່ກ້ອງ ໃຫ້ເຂົ້າກາງມາ ກ້ອງອີກເທື່ອໜຶ່ງ ປ່ຽນອອກໄປທາງດ້ານຂວາ. ບານທີ່ບອນ ບານປ່ຽນອອກໄປທາງດ້ານຂວາ ມາທີ່ໂນ່ ໂອ້ ທີ່ຕິກໂນ່ ແທງ ບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ກາສະກາຍ. ສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ ເຂົ້າມາແລ້ວກົດໄລກົດແຊອອກໄປນະ ໃຫ້ທຸກຄົນໄດ້ເຫັນເກມການແຂ່ງຂັນຂອງພວກເຮົາ. ທຸກທ່ານໄດ້ເຂົ້າມາແລ້ວ ຂໍໃຫ້ຄອມເມັນຢ່າງສຸພາບແດ່ເນາະເຈົ້າ, ໃຊ້ຄຳວ່າຢ່າງສຸພາບ ຕ້ອງຂໍນຳເນາະເຈົ້າ. ຍາວເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ບານຍັງໄດ້ຢູ່ ບານທີ່ບອນ ບອນຈະໄປ ກຳມະການໃຫ້ເປັນບານຟາວໃຫ້ກັບ WAG ຫຼິ້ນໄວເນາະ ບານທີ່ອະນຸສັກ 1-2 ກັບເອກະລາດ ຈະໄປ ບານຍັງຢູ່ທີ່ແດນກາງ ໂນ່ໃຫ້ຄືນຫຼັງມາກ້ອງ ອະນຸສັກ ເອົາ ກຳມະການໃຫ້ເປັນບານໄດ້ປຽບ 1-2 ມາທີ່ໝາຍເລກ 11 ຈະໄປ ແຕ່ຍັງໄດ້ຢູ່ ມາ 1-2 ຍັງບໍ່ຜ່ານຜູ້ຫຼິ້ນຂອງ WAG ໂນ່ ຍາດຄືນບານມາໄດ້ ແຟງເງີຍໜ້າໝົດແລ້ວ ໃຫ້ມາ ເຖິງບໍ່ລູກນີ້ ຍັງເປັນດີເນາະ ເອກະລາດ ເອກະລາດ ຍິງເອງລູກນີ້ ເປັນປະຕູ ໂອ້ໂຫ. WAG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. 2 ປະຕູຕໍ່ 0 ເນາະ WAG ຂຶ້ນນຳ TDS ກັບສະກາຍ ຈາກການຍິງຂອງໝາຍເລກ 7 ເອກະລາດ. ບານຍັງຢູ່ທີ່ກອງຫຼັງຂອງທາງດ້ານ TDS ກັບສະກາຍ ໃຫ້ 19 ໃຫ້ຄືນໄປ ທັດສັນມາ ຍັງບໍ່ຜ່ານນິວ ບານຢູ່ທີ່ນິວ ນິວໃຫ້ມາເອກະລາດ ເອກະລາດຈະໄປໃຫ້ອອກມາທີ່ໝາຍເລກ 15 ຄິວ ຕົບເຂົ້າໃນ ຄິວ ຍິງເອງບໍ່ລູກນີ້ ຍັງຜ່ານເຂົ້າມາແຖວສອງ ຍິງ ເປັນປະຕູ ໂອ້ໂຫ ອະນຸສັກ WAG ໄດ້ປະຕູທີສາມ ຈາກການຍິງຂອງໝາຍເລກ 7 ຂອງໝາຍເລກ 10 ເອົ້າ ໂອ້ ກຳມະການໃຫ້ເປັນບານລ້ຳໜ້າ ລູກນີ້ບໍ່ເປັນປະຕູ ໂອ້ ກຳມະການໃຫ້ເປັນບານລ້ຳໜ້າເນາະ ຍັງບໍ່ມີປະຕູທີສາມ ໂອ້ ກຳລັງຈະດີໃຈເນາະ ສຳລັບໝາຍເລກ 10 ການເປັນບານລ້ຳໜ້ານະ ຍັງ 2 ປະຕູຕໍ່ 0 ຄືເກົ່າເນາະ. ເປີດຍາວຂຶ້ນມາ ໝາຍມາເຖິງພອດ ໃຫ້ອອກໄປທາງດ້ານຂວາ ໃຫ້ບໍ່ດີ ແຕ່ຜູ້ຫຼິ້ນຂອງທາງດ້ານ GDS ຈັບບານບໍ່ດີເນາະ ຍາວເກີນໄປ ເສຍບານໃຫ້ກັບຜູ້ຫຼິ້ນ WAG ບານທີ່ອະນຸສັກ ອອກມາ ແຟງ ປ່ຽນອອກມາທາງດ້ານຊ້າຍ ຍັງບໍ່ເຖິງແຟງ ຍັງບໍ່ເຖິງຄິວ ໜຶ່ງ ສອງ ຍ້ອນຫຼັງໄປ ນຳໄດ້ບໍ່ລູກນີ້ ຍັງໄດ້ຢູ່ ມາທີ່ຄິວ 15 ໃຫ້ມາທີ່ບອນ ເບິ່ງຈັງຫວະດຽວ ຜ່ານເຂົ້າມາທີ່ໜ້າປະຕູ ບານເຖິງຕິກໂນ ຕິກໂນ ຍັງເບິ່ງໝູ່ ກຳມະການວ່າແນວໃດເນາະ? ກຳມະການໃຫ້ເປັນບານອອກຂ້າງໄປເນາະ ບານທຸ່ມຂອງທາງດ້ານ GDS ກັບສະກາຍ ທຸ່ມມາທີ່ໝາຍເລກ 16 ເປີດຍາວຂຶ້ນມາ ບານທີ່ນິວ ຂຶ້ນຫຼັງໄປ ຍ້ອນໄປທີ່ພອດ ອອກມາທີ່ໂນ ໂນ ປ່ຽນອອກໄປທາງດ້ານຂວາ ແຟງ ແຟງໃຫ້ມາຕິກໂນ ໃຫ້ເຂົ້າກາງ ອະນຸສັກ ໃຫ້ບໍ່ດີ ເສຍບານໄປ ຜູ້ຫຼິ້ນຂອງດ້ານ GDS ກັບສະກາຍ ບານຍັງຢູ່ທີ່ແດນກາງ ໃຫ້ມາແທງໃນ ໂອ້ໂຫ ກຳມະການໃຫ້ເປັນບານລ້ຳໜ້າ ໂອ້ໂຫ. ໃຫ້ມາອະນຸສັກ ໜຶ່ງ ສອງ ບອນຂຶ້ນຫຼັງໄປ ເຫັນພອດ ຂອບໃຈທຸກກຳລັງໃຈເນາະທີ່ຄອມເມັນມາ ຂອບໃຈທຸກໆຄົນທີ່ເຂົ້າມາຮັບຊົມ ແລະ ເຊຍນ້ອງໆ WAG ຂອງເຮົາ. ບານນີ້ທີໂນ ເຂົ້າກາງມາ ອະນຸສັກ ໃຫ້ມາທີ່ນິວ ໝາຍເລກ 6 ນິວ ເຂົ້າໃນ ຈະໃຫ້ເຂົ້າໃນ ຕິດກຳມະການ. ການໃຫ້ເປັນບານຂອງທາງດ້ານ GDS ກັບສະກາຍເນາະ ຄິວຍັງນຳເກັບບານມາໄດ້ ຄິວໃຫ້ຄືນຫຼັງມາ ໃຫ້ຕິກໂນເຂົ້າກາງ ແຟງ ໜຶ່ງ ສອງ ກັບອະນຸສັກ ບານຍັງຢູ່ທີ່ອະນຸສັກ ໃຫ້ຄືນຫຼັງມາທີ່ຕິກໂນ ບານທີ່ແຟງ ໃຫ້ທີໂນ ແຟງເຂົ້າໃນ ໜຶ່ງ ສອງ ຍັງຢູ່ທີ່ແຟງ ອອກມາທາງດ້ານຊ້າຍ ບານທີ່ນິວ ໝາຍເລກ 6 ນິວ ໃຫ້ເຂົ້າໃນມາເຖິງເອກະລາດ ຈັບບານຍາວເກີນໄປ ໄອຍັງນຳເກັບບານມາໄດ້. ເອກະລາດຕົບເຂົ້າໃນ ລາກໄປຍິງເອງດ້ວຍລູກນີ້. ເອກະລາດຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ບໍ່ເຖິງ. ຜູ້ຫຼິ້ນຂອງທາງດ້ານ GDS ເຄຍອອກມາ ໃຫ້ຍາວໄປ ໂອ້ໂຫ ຍ້ອນຫຼັງ. ໝາຍເລກ 16 ຈະໃຫ້ໝາຍເລກ 11 ເນາະ ຍ້ອນຫຼັງໄປ. ອະພິສັກຈະປ່ຽນມາທາງດ້ານຊ້າຍ ຖືກເຄຍຂຶ້ນມາ. ໂນຍັງເຄຍໄດ້ຢູ່ ບານຍັງຢູ່ທີ່ແດນກາງ. ອະພິສັກຍັງເກັບບານບໍ່ໄດ້. ແທງເຂົ້າໃນມາ ໝາຍເລກ 11 GDS ແທງໃນ ຍັງເຖິງບໍ່? ບໍ່ຜ່ານຜູ້ຫຼິ້ນຂອງ WAG ເຖິງມືຜູ້ຮັກສາປະຕູເນາະ ອາເລັກ ໃຫ້ເຂົ້າກາງມາແຟງ ໜຶ່ງສອງ ນິວໃຫ້ມາທີ່ຄິວ ໝາຍເລກ 15 ຄິວໄປເອງແລ້ວ ຄິວ ອົບແລນ ຄິວໄປເອງເລີຍ ຜ່ານເຂົ້າມາແຖວສອງ ຍ້ອນຫຼັງໄປ ໂອ້ໂຫ ສອງຄົນ ອະນຸສັກດັກໄດ້ເນາະ ຍັງຈັບບານບໍ່ດີ. ມາທີ່ໝາຍເລກ 11 ເອົ້າ ໃຫ້ບານຍ້ອນຫຼັງ ຈະໃຫ້ມາທີ່ໝາຍເລກ 16 ເປັນບານທຸບຂອງ WAG. ອັນທີ່ບອນຂຶ້ນຫຼັງໄປ ໂນໃຫ້ເຂົ້າກາງແຟງ ບານຢູ່ທີ່ແຟງ ເປີດຍາວເຂົ້າມາທີ່ໜ້າປະຕູ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ບານຢູ່ທີ່ບອນ ບອນອີກເທື່ອໜຶ່ງ ແທງມາໃນ ຈະໃຫ້ຄິວ ແຮງເກີນໄປ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູທາງດ້ານ GDS ກັສກາຍ. ສ່ວນໂປຣແກຣມການແຂ່ງຂັນເຮົາເນາະ ທາງລາຍການເພິ່ນຈະເອົາແຕ່ທີມທີ່ດີທີ່ສຸດເນາະ ເຂົ້າໄປຫຼິ້ນໃນຮອບແປດທີມ ແຣນດອມ ໄປເຈີກັນເນາະ ໃນຮອບແປດທີມ. ເອົາທີມທີ່ດີທີ່ສຸດ ຄະແນນທີ່ດີທີ່ສຸດ ແລ້ວກະສະກໍທີ່ດີທີ່ສຸດເນາະ. ຖ້າວ່າເຮົາຍິງສະກໍຫຼາຍສ່ຳໃດ ຍິ່ງເປັນຜົນດີຕໍ່ເຮົາເນາະ ທີ່ເຂົ້າໄປຫຼິ້ນຮອບແປດທີມ. ຈະບໍ່ມີແຂ່ງຮອບ 16 ທີມເນາະ ເພິ່ນຈະເອົາແຕ່ທີໜຶ່ງຂອງສາຍເຂົ້າໄປຫຼິ້ນຮອບແປດທີມເລີຍ. ເປີດອອກມາທີ່ໝາຍເລກ 16 ເອົາບານລົງບໍ່ໄດ້ ເປັນບານອອກຂ້າງໄປ ບານທຸບຂອງທາງດ້ານ WAG. ລາຍການນີ້ເນາະ ເພິ່ນຈະມີໂຄຕ້າຫ້າຄົນເນາະ ທີ່ອາຍຸເກີນ 1 ປີ ມາຫຼິ້ນໃນລາຍການນີ້ ມີທຸກທີມເນາະ ທີ່ວ່າອາຍຸກາຍ ໂຄຕ້າກຳນົດຫ້າຄົນ. ມາທີ່ອະນຸສັກ ໃຫ້ເຂົ້າກາງມາ ໂນ່ ໂນ່ພິກອອກມາໃຫ້ແຟງ ແຟງອອກມາທີ່ນິວ ນິວຕົບຂຶ້ນດານໄປໜ້າ ຫັກເຂົ້າຂວາ ນິວລາກເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັສກາຍ ບານເຖິງພອດ ເກັບບານໄດ້ ໃຫ້ອອກໄປທາງດ້ານຂວາ ໄປທີ່ຄິວ ໝາຍເລກ 15 ຈະຜ່ານເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັສກາຍ ເຄຍອອກຂ້າງໄປ. ຖ້າເຮົາຜ່ານເຂົ້າຮອບແປດທີມເນາະ ກໍຈະເຈີ ໂອ້ ທີມທີ່ວ່າແຂງເນາະ ທີມທີ່ເປັນທີໜຶ່ງຂອງແຕ່ລະສາຍ ມາເຈີກັນໃນຮອບແປດທີມ. ສ່ວນທີມຂອງ GDS ເນາະ ເພິ່ນຈະເອົາທີມສຳຮອງ ທີມ C ເນາະ ມາຫຼິ້ນ ເພິ່ນສົ່ງດ້ວຍກັນສາມທີມເນາະ ເພິ່ນຈະເອົາທີມ C ມາຫຼິ້ນ ທີມສຳຮອງຂອງ GDS ກັສກາຍ ນັກກິລາພຽງແຕ່ອາຍຸ 11 ປີເທົ່ານັ້ນເນາະ ທີ່ເອົາມາຫຼິ້ນໃນລາຍການນີ້. ໄປທີ່ຄິວ 11 ຜ່ານເຂົ້າມາທີ່ໜ້າປະຕູ ຕອກຊົນເຂົ້າໄປ ໂອ້ ແຟງ ເປັນບານຜ່ານເຂົ້າໜ້າປະຕູຂອງຄິວເນາະ ຕອກຊົນເຂົ້າໄປຢ່າງງາມ 3 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກັສກາຍ ຈາກການຍິງຂອງໝາຍເລກ 8 ແຟງ ແສງສຸລິນທາ. ທາງທີມ GDS ເພິ່ນເອົາລຸ້ນສຳຮອງເພິ່ນມາຫຼິ້ນເນາະ ເພື່ອເອົາປະສົບການ. 3 ປະຕູຕໍ່ 0 WG ຂຶ້ນນຳ GTS ກັສກາຍໄປ. ຈາກການຍິງຂອງແຟງ ໝາຍເລກ 8 ບານຢູ່ທີ່ຜູ້ຫຼິ້ນຂອງ GTS ແທງມາໝາຍເລກ 16 ຈັດການໃຫ້ເປັນບານລ້ຳໜ້າເນາະ ຄັບ. ສຳລັບນັດນີ້ເນາະ ເຮົາຍິງຫຼາຍສ່ຳໃດ ແຮ່ງເປັນຜົນດີຕໍ່ທີມເຮົາເນາະ. ໂອ້ ເປີດຍາວຂຶ້ນມາ ນິວຈະເອົາບານລົງ ແຕ່ໂນ່ໃຫ້ບານຍາກເກີນໄປ ເປັນບານທຸ່ມຂອງດ້ານ GTS. ໃຫ້ເຂົ້າມາທີ່ບອນ ແທງເຂົ້າໃນ ບານ ໂອ້ ເອກະລາດແລ່ນຕັດໃນ ຕອນນີ້ບານຢູ່ທີ່ເອກະລາດຍິງ ໂອ້ຍ ອອກຂ້າງໄປ ເຂົ້າຂ້າງປະຕູນະ ສຳລັບເອກະລາດ ສວຍງາມ ແລ່ນຕັດໃນ ແຕ່ຍັງຈົບສະກໍບໍ່ໄດ້ ຍັງບໍ່ມີປະຕູທີສີ່ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ GTS. ເປີດຍາວຂຶ້ນມາ ມາທີ່ນິວ ຈະແທງໃຫ້ເອກະລາດ ຍັງໄປບໍ່ໄດ້ ຍັງຕັ້ງເກັບໄດ້ ບອນ ໃຫ້ອອກມາທີ່ຄິວ 11 ຄິວຜ່ານເຂົ້າມາທີ່ໜ້າປະຕູ ໂອ້ຍ ໜ້າເສຍດາຍລູກນີ້ ເປັນບານອອກຫຼັງໄປ ເປັນການເຂົ້າຊາດຂອງທາງດ້ານຕິກໂນ. ບານຕັ້ງເຕະຈາກໜ້າປະຕູຂອງ GTS. ການໄລຟ໌ສົດເຮົາຈະບໍ່ໄດ້ອ່ານຄອມເມັນເນາະ ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ. ດຽວເຮົາຈະມີທີມງານເຮົາອ່ານຄອມເມັນອີກສ່ວນໜຶ່ງເນາະ. ຕັດເຂົ້າໃນ ເຄຍຂຶ້ນໄປ ບານຍັງຢູ່ທີ່ເບື້ອງຊ້າຍຂອງດ້ານ GTS ແຕ່ຍາວຂຶ້ນໄປ ໃຫ້ອອກມາທາງດ້ານຂວາ ບໍ່ເຂົ້າໃຈກັນ ເປັນບານອອກຂ້າງໄປ. ບານຍັງຢູ່ທີ່ອະນຸສັກ ອະນຸສັກໃຫ້ຄືນຫຼັງໄປ ປ່ຽນອອກມາ ແຟງເປີດຍາວຂຶ້ນມາ. ກຳມະການຍັງບໍ່ວ່າຈັ່ງໃດ ໃຫ້ອອກມາທີ່ນິວ ນິວຍິງ ເປັນປະຕູ ໂອ້ ຍິງ ນິວເບີກປະຕູໄດ້ແລ້ວເນາະ ສຳລັບລາຍການນີ້. 4 ປະຕູຕໍ່ 0 ເນາະ WAG ຂຶ້ນນຳ GTS ກັສກາຍໄປ ຈາກການຍິງຂອງໝາຍເລກ 6 ນິວ. WAG ຂຶ້ນນຳ GTS ກັສກາຍໄປ 4 ປະຕູຕໍ່ 0. ຕິກໂນຄືນຫຼັງມາ ແຟງອອກມາຈະໃຫ້ຄິວ ຍັງບໍ່ເຖິງຄິວ ຕິກໂນມົງຕັ້ງມາ ບານຍັງເຖິງພອດ ຄິວລົງມາຊ່ວຍໄດ້ ໃຫ້ເຂົ້າມາທີ່ໂນ ໂນມາທີ່ບອນ ບອນໂຍນຍາວມາໃຫ້ທີ່ນິວ ໄຕ່ຍາວໄປທີ່ຄິວ 11 ຄິວ 11 ໄຕ່ເຂົ້າໃນ ຄິວຍິງໄດ້ລູກນີ້ ເຂົ້າມືຜູ້ຮັກສາປະຕູທາງດ້ານ GDS ສະກາຍ. ເປີດຍາວຂຶ້ນໄປ ອັນທີ່ໝາຍເລກ 17 ຈະເຕະຫຼົບ ແຕ່ອອກຂ້າງໄປເນາະ. ມາທິໂນ ໃຫ້ເຂົ້າກາງມາ ບອນອອກໄປແຟງ ແຟງປ່ຽນໄປທາງດ້ານຂວາ ບອນທີ່ຄິວ ຄິວປ່ຽນຟາກອອກມາໃຫ້ໂນ ໂນໃຫ້ອອກມາທາງດ້ານຊ້າຍ ນິວ ນິວຕັດຈັງຫວະໜຶ່ງ ແນວເບິ່ງມຸມແລ້ວເປີດເຂົ້າມາທີ່ໜ້າປະຕູ ຍັງບໍ່ມີຕົວຊັດ ຍັງເກັບບານບໍ່ໄດ້ ເຄຍອອກມາທາງດ້ານ GDS. ກຳມະການເປົ່າຫວີດ ຈົບເຄິ່ງເວລາທີໜຶ່ງ WAG ຂຶ້ນນຳ GDS ກັບສະກາຍໄປ 4 ປະຕູຕໍ່ 0. ນິວ ດີໆ ຕອນຍິງນະ ບໍ່ໄດ້ຖ່າຍ. ດຽວເຮົາມາພັກເຄິ່ງເວລາທີໜຶ່ງກັນກ່ອນ 10 ນາທີ ແລ້ວມາຊົມໃນເຄິ່ງເວລາທີສອງກັນຕໍ່. ຂັນເວລາເນາະ ຖ້າທ່ານໃດສົນໃຈຢາກໄດ້ເສື້ອກິລາງາມໆຂອງສະໂມສອນ WAG ຂອງພວກເຮົາ ສາມາດສັ່ງຊື້ເຂົ້າມາທາງເພຈໄດ້ເລີຍເນາະເຈົ້າ ເປັນທາງດຽວເທົ່ານັ້ນ. ແລ້ວກະຈະມີທາງສະຕິກເກີເນາະ ອັນໜຶ່ງ 10,000 ກີບ ເປັນຊຸດ ແມ່ນຈະມີຫ້າອັນ 50,000 ກີບເນາະ ທັກເຂົ້າມາຫາທາງເພຈເຮົາໄດ້ເລີຍ. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ຕອນນີ້ເຮົາພັກເຄິ່ງເວລາທີໜຶ່ງກັນກ່ອນ. ອີກເທື່ອໜຶ່ງເນາະ ຖ້າທ່ານໃດສົນໃຈຢາກໄດ້ເສື້ອງາມໆຂອງສະໂມສອນ WAG ພວກເຮົາ ເປັນແບຣນຂອງ ເປັນເກຣດນັກກິລາໃສ່ລົງແຂ່ງຂັນເລີຍເນາະເຈົ້າ. ທ່ານສາມາດສັ່ງຊື້ເຂົ້າມາທາງເພຈຂອງພວກເຮົາໄດ້ເລີຍເຈົ້າ, ສັ່ງຜ່ານທາງເພຈ WAG ຂອງພວກເຮົາໂດຍຕົງເລີຍເນາະເຈົ້າ. ອາດຈະມີທາງສະຕິກເກີເນາະ ອັນໜຶ່ງ 10,000 ກີບ ມີຫ້າອັນ ຄົບເຊັດແມ່ນຈະມີພຽງແຕ່ 50,000 ກີບເນາະ. ຈະມີຮູບຂອງນັກກິລາ ເປັນໄທເກີເນາະ ເອກະລາດ ຫຼືວ່າເບວເກດ ສັກເນາະ ແລ້ວກໍຈະມີລັກກີ້. FC ຄົນໃດເນາະ ສົນໃຈຢາກລົມນຳລັກກີ້ເນາະ ເອົາ ໃຜເວົ້າ ຕິດຕໍ່ໂຄສະນາເນາະ ໃຫ້ລັກກີ້ໂຄສະນາກ່ອນເນາະ. ສະໜັບສະໜູນພວກຫຼານແດ່ເດີ ສິນຄ້າພວກຫຼານກໍມີ ມີເສື້ອ ມີສີຂາວ ສົ້ມ ຂຽວ ພ້ອມສົ່ງ ທັກມາຫາທາງເພຈເຮົາໄດ້ເລີຍ ໂຕໜຶ່ງ 250,000 ກີບ ມີແຕ່ເພຈດຽວເນາະ ເພຈ WAG ນາກາ. ຖ້າສັ່ງທາງອື່ນຈະບໍ່ແມ່ນຂອງເຮົາ ຖ້າສັ່ງທາງອື່ນກະບໍ່ແມ່ນຂອງເຮົາ. ເສື້ອທີມເຮົາແມ່ນຈະເປັນເກຣດນັກກິລາໃສ່ເລີຍ. ເສື້ອຂອງເຮົາກໍເປັນເກຣດນັກກິລາ ໃສ່ເລີຍເປັນແບຣນທີ່ດີ. ເວລາເຫື່ອອອກ ເຫື່ອອອກມີຫຍັງລະ ເສື້ອເຮົາກໍລະບາຍໄດ້ເນາະ ເຢັນ ເຢັນດີ. ມີທັງສະຕິກເກີ ມີຈອກນ້ຳ ມີຈອກນ້ຳ ຖ້າສົມມຸດເອົາຈອກນ້ຳໄປໃສ່ກັບສະຕິກເກີ ຄືງາມເລີຍເນາະ. ສະຕິກເກີຄົບເຊັດກະ 50 ພັນ. Fazer live, boy. Fazer live, boy. Para de aparecer na live do YouTube, mano. Assim vai só ver tudo. Deixa eu ver, TikTok? No. YouTube. Facebook. Facebook. Tem 1,2K. Deixa eu falar. Deixa eu falar. Deixa eu falar. No, please, please. Gaming is very good. ເກມການແຂ່ງຂັນກຳລັງເກີດ. ເຂົາຂໍເວົ້າໃສ່ໄມ ບໍ່ໃຫ້ເຂົາເວົ້າ. ມີທັງໝວກ ມີທຸກໄຊທຸກແບບ. XS ມີບໍ່? XS ຫາ XXL ເນາະ. ເດັກນ້ອຍໃສ່ສະບາຍ ເໝາະກັບເສື້ອຂອງເຮົາ ເໝາະກັບໄປຫຼິ້ນກິລາ ກິລາແລ່ນ ຕີດອກ ຫຼືວ່າເຕະບານ. ເສື້ອເຮົາລະບາຍອາກາດໄດ້ດີ. ໂດຍຂອບໃຈ. ທັກຫາທາງເພຈ WIG ກຳລັງໄລຟ໌ສົດຕອນນີ້ເລີຍ. ຖ້າສັ່ງທາງອື່ນກໍບໍ່ແມ່ນຂອງເຮົາ. ທັກຫາທາງເພຈພວກເຮົາ ທັກຫາທາງເພຈເຮົາເລີຍ. ມັນກໍເປັນເສື້ອທີ່ເຮົາໃສ່ ເສື້ອທີ່ໃສ່ແມ່ນສະບາຍເນາະ ນຸ້ມ ແພດີ ແພນຽນເນາະ. ແບຣນເວັກເຕີ ຫຼືວ່າ VR ແບຣນທີ່ດີທີ່ສຸດ. ເວລາໄປແລ່ນ ໄປຕີດອກ ເຕະບານ ກະສັ່ງເສື້ອໂຕນີ້ໄປເລີຍເນາະ ເພາະໂຕນີ້ລະບາຍໄດ້ດີ. 13,000 ໃສ ເອີ ພັນປາຍ ພັນປາຍ ພັນປາຍ. ຕອນຕິດຕັ້ງແລກມັນ 2,000 ປາຍ ໄປຈົບຕັ້ງແລກເຈົ້າອອກເລີຍນະ ຊິອອກ ໂອເຄ ເອົາ ມາຈັ່ງໃດມາທີ່ເບວ. ໂນ ໂນ ວ່າຈັ່ງໃດ ໂນ ໂນລາກຂຶ້ນມາລູກນີ້ ໂນມາທີ່ Q11 Q11 ວ່າຈັ່ງໃດ ມາທີ່ໄທເກີ ໄທເກີວ່າຈັ່ງໃດ ໄທເກີຄອສຂຶ້ນມາໃຫ້ຕິກ ຕິກວ່າຈັ່ງໃດ ຕິກຄອສຂຶ້ນມາລູກນີ້ ອູ້ ຄອສໃຫ້ເບວເກດ ແຕ່ວ່າເບວເກດແລ່ນໄກບານ. ວ່າຈັ່ງໃດ ມາທີ່ Q11 Q11 ມາທີ່ເກີ ເກີຍິງແປັດ. ແຟງວ່າຈັ່ງໃດ ແຟງເນຍ ລາກຂຶ້ນມາລູກນີ້ ມາທີ່ບອນ ບອນວ່າຈັ່ງໃດ ລົ້ມ ຈະບໍ່ຟາວ ວ່າຈັ່ງໃດ ມາທີ່ພອດ ພອດມາທີ່ Q15 Q15 ວ່າຈັ່ງໃດ Q15 Q15 ລາກຂຶ້ນມາທີ່ເກີ ເບວ ເບວວ່າຈັ່ງໃດ ມາທີ່ບອນ ບອນລາກຂຶ້ນມາ ຄອສມາທີ່ນິວ ນິວວ່າຈັ່ງໃດ ມາທີ່ Q11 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 ວ່າຈັ່ງໃດ ຍິງລູກນີ້ ໂກ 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 ໂກ. 4 ປະຕູຕໍ່ 0. ແທັກເກີຍິງສອງລູກ ແຟງຍິງໜຶ່ງລູກ ແລ້ວກໍ Q11 ຍິງໜຶ່ງລູກ. Who scored the goal? Can you tell me who? Who scored the goal? Q11 11 ຄືວ່າຈັ່ງໃດ? ດີ ວ່າຈັ່ງໃດ? ຄອດມາ ແລ້ວບໍ່ຜ່ານທາງພອດ ພອດວ່າຈັ່ງໃດ? ທີ່ເລັກ ເລັກວ່າຈັ່ງໃດ? ເລັກມາທີ່ໂນ ແມນ ມາທີ່ໂນ ໂນວ່າຈັ່ງໃດ? ໂນມາທີ່ພອດ ພອດ ພອດມາທີ່ Q15 Q15 ວ່າຈັ່ງໃດ? Q15 ລາກຂຶ້ນມາທີ່ພອດ ພອດວ່າຈັ່ງໃດ? ພອດ ພອດ 5 ປະຕູຕໍ່ 0 ເນາະ WIG ຂຶ້ນນຳ GS Cascais ໄປ ຈາກການຍິງຂອງໝາຍເລກ 11 ຄິວເນາະ. ເປັນການເຢືອນຂອງທາງດ້ານ GDS. ຢູ່ທີ່ຜູ້ຫຼິ້ນຂອງທາງດ້ານ WIG ໃຫ້ເຂົ້າກາງມາເຖິງ ບອນໄປເຂົ້າໃສ່ ບອນແທງມາ ເອກະລາດ ເລິກເກີນໄປ ເຂົ້າມືຜູ້ຮັກສາປະຕູຂອງດ້ານ GDS ໄປອອກມາໃຫ້ໝາຍເລກ 77 ມາທີ່ຄິວ ຍາດບານບໍ່ໄດ້ ຄືນຫຼັງໄປ ມາເຖິງພອດ ພອດໃຫ້ອອກມາ ອະນຸສັກແທງ ບໍ່ຜ່ານຜູ້ຫຼິ້ນຂອງ GDS ຄິວເອົາບານລົງ ມຸງເຂົ້າມາທີ່ແດນກາງ ບອນຫັກເຂົ້າໃນ ປ່ຽນອອກໄປທາງດ້ານຊ້າຍ ນິວ ໂອ້ໂຫ ຈັບບານຍາວເກີນໄປ ເຄຍອອກຂ້າງໄປສຳລັບຜູ້ຫຼິ້ນຂອງ GDS. ເຮົາຈະບໍ່ໄດ້ອ່ານຄອມເມັນເນາະ ດຽວເຮົາຈະມີທີມງານເຮົາຕອບຄອມເມັນທຸກໆຄົນເນາະເຈົ້າ. ທ່ານໃດສົນໃຈແມ່ນທັກຫາເພຈເຮົາໄດ້ເລີຍ. ມາເຖິງໂນ່ ຈະໃຫ້ກັບແຟງ ຕິດບລັອກ ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG. ຂຶ້ນມາ ຂຶ້ນມາ ນິວດີດຈັງຫວະດຽວ ຄິວຈະສະປີດໃສ່ ແຕ່ຖືກເຄຍອອກຂ້າງໄປ. ກັບການໃຫ້ເປັນບານຕັ້ງເຕະຈາກໜ້າປະຕູ GDS ກັສກາຍ. ອໍ ມີປ່ຽນຜູ້ຮັກສາປະຕູເນາະ ສຳລັບ GDS ກັສກາຍ. ເປີດຍາວຂຶ້ນມາ ບານທີ່ຜູ້ຫຼິ້ນດີດຂຶ້ນມາຈັງຫວະດຽວ WAG ຍັງເກັບບານໄດ້ ໃຫ້ຄືນຫຼັງໄປໂນ່ ໂນ່ແທງເຂົ້າມາທີ່ແດນກາງ ຄິວ Q11 ໃຫ້ມາທີ່ແຟງ ແຟງໃຫ້ເຂົ້າກາງ ບອນ ໝາຍເລກ 9 ແທງອອກມາ ໂອ້ຍ ແຮງເກີນໄປ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູຂອງດ້ານ GDS ກັສກາຍ. ບໍ່ຕ້ອງໄປ ກ້ອງມາໄວ້ພີ້ ໄປຖ່າຍຕອນເຂົາເຈົ້າຍິງເຂົ້າ. ໂອ້ຍ ເປີດຍາວຂຶ້ນມາ ບານຢູ່ທີ່ແຟງ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາເອກະລາດ ຈະໄປບໍ່ຜ່ານຜູ້ຫຼິ້ນຂອງ GDS ຍັງຕັດມາໄດ້ ວັນຄິວໃຫ້ເຂົ້າມາ ເອກະລາດ ເອກະລາດ ຍັງໄປບໍ່ໄດ້ ຖືກຜູ້ຫຼິ້ນຂອງ GDS ຊ່ວຍກັນໄດ້ທັນເນາະ. ຍັງບໍ່ຜ່ານເຂດອັນຕະລາຍ ບານທີ່ແຟງຈະຕົບເຂົ້າໃນ ຖືກເຄຍອອກມາ ແຕ່ຍັງບໍ່ຜ່ານພອດ ພອດໃຫ້ມາທີ່ໝາຍເລກ 15 ການທີ່ຜູ້ຫຼິ້ນຂອງ GDS ຈະໃຫ້ຍາວຂຶ້ນມາບໍ່ຜ່ານພອດ ພອດມາແຟງ ແຟງອອກໄປທາງດ້ານຊ້າຍ ໂນ່ ໂນ່ໃຫ້ໄປທາງດ້ານຊ້າຍ ໜຶ່ງສອງກັບນິວ. ນິວຈະໄປ ຍັງໄດ້ຢູ່ຕອນນີ້ ບານຢູ່ທີ່ນິວ ໃຫ້ຄືນຫຼັງມາ ບອນ ໃຫ້ເຂົ້າກາງມາທີ່ແຟງ ແຟງຫັກເຂົ້າໃນ ໃຫ້ມາ ໂອ້ໂຫ ກຳມະການໃຫ້ເປັນບານລ້ຳໜ້າກ່ອນ ໂອ້ໂຫ. ເຮີ້ຍ ເຮີ້ຍ ເຂົາຕ້ອງການບານອອກຂ້າງ ເຮີ້ຍ ນ້ຳມັນອອກມາຂ້າງ ເປັນບານລ້ຳໜ້າເນາະ. ເບິ່ງມັນອອກມາຂ້າງກ່ອນ. ອັນນີ້ WAG ຂຶ້ນນຳ GDS Cascais ໄປ 5 ປະຕູຕໍ່ 0. ບານຍັງຢູ່ ເຄຍອອກໄປ ຍັງບໍ່ພົ້ນເຂດອັນຕະລາຍ. ທີ່ຕິກໂນ່ຈະໃຫ້ຄືນມາອະນຸສັກ ແຕ່ຍັງໃຫ້ບໍ່ດີ. ພາດຄືກັນເນາະ ສຳລັບຜູ້ຫຼິ້ນຂອງ GDS. ແຟງໃຫ້ເຂົ້າໃນ ຫຼຸດໄປ ໂອ້ໂຫ ນິວບໍ່ເຖິງ. ໂອ້ ໜ້າເສຍດາຍລູກນີ້. ແຟງແທງໃນ ເປີດຍາວຂຶ້ນມາ ທາງທີ່ໝາຍເລກ 18 ໃສ່ຈັງຫວະດຽວ ເອົາບານລົງ ກຳມະການໃຫ້ເປັນບານອອກຂ້າງໄປ ໝາຍເລກ 17. ປ່ຽນອອກໄປທີ່ໂນ່ ແຟງພິກມາໄດ້ ອອກມາທີ່ຄິວ 15 ໜຶ່ງສອງກັນກັບແຟງ ແຟງຫັກເຂົ້າໃນ ຫາຊ່ອງເນາະ ປ່ຽນອອກໄປທາງດ້ານຊ້າຍ ໂນ່ໃຫ້ເຂົ້າໃນມາ ຈະໃຫ້ເອກະລາດ ຖືກເຄຍອອກໄປກ່ອນເນາະ ສຳລັບຜູ້ຫຼິ້ນຂອງ GDS. ໄປມາທີ່ແຟງໜຶ່ງ ຈະໃຫ້ເອກະລາດຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ມາຈັງຫວະດຽວ ໄປຍັງບໍ່ຫວິດ ຜູ້ຫຼິ້ນຂອງ WAG ຊ່ອຍກັນເຄຍອອກມາ ບານທີ່ແຟງ ໃຫ້ມາຄິວ ໜຶ່ງສອງ ໄປທີ່ອະນຸສັກ ອະນຸສັກຍັງໄດ້ຢູ່ ໃຫ້ອອກມາທີ່ແຟງ ແຟງຍັງໄປບໍ່ໄດ້ ໃຫ້ຄືນມາທີ່ອະນຸສັກ ອະນຸສັກແນມມາແລ້ວ ໂອ້ໂຫ ຈະປ່ຽນຟາກອອກໄປທາງດ້ານຊ້າຍ ແຕ່ຍັງຕິດຜູ້ຫຼິ້ນຂອງ GDS ມາທີ່ໝາຍເລກ 17 ໃຫ້ອອກໄປ ຈະໄປແຕ່ຍັງໄປບໍ່ໄດ້ເນາະ ໝາຍເລກ 22 ຖືກຜູ້ຫຼິ້ນ WAG ຕັດບານມາໄດ້ ຜ່ານເຂົ້າມາແຖວສອງ ເອກະລາດຍັງບໍ່ເຖິງ. ບານຍັງຢູ່ທີ່ ເອົ້າ ຈັບບານບໍ່ດີເນາະ ສຳລັບຜູ້ຫຼິ້ນຂອງ GDS ຍັງໄດ້ຢູ່ ໃຫ້ອອກໄປທາງດ້ານຂວາ ບານຍັງບໍ່ອອກເນາະ ຕັດບານມາໄດ້ ໃຫ້ເຂົ້າມາທີ່ບອນ ບອນປ່ຽນຟາກອອກມາທາງຕິກໂນ່ ໝາຍເລກ 13 ອາດຈະຕົວນີ້ຕິກໂນ່ດີດ ເປັນປະຕູ WAG ໄດ້ປະຕູທີ 6 ຈາກການຍິງຂອງໝາຍເລກ 13 ຕິກໂນ່. 6 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS Cascais ໄປ. ການໃຫ້ສັນຍານເລີ່ມເກມ ສາດຍາວຂຶ້ນມາ ເຕະບໍ່ດີເນາະ ເອກະລາດເອົາບານລົງໄດ້ ໃຫ້ເອົາມາທີ່ຕິກໂນ ຕິກໂນຕົບຍາວໄປ ຍັງທັນຢູ່ ຜ່ານເຂົ້າມາ ຄິວ ຜູ້ຫຼິ້ນຂອງ GDS ເຄຍອອກຂ້າງໄປ. ຂ້າງສະໜາມຈະມີການປ່ຽນຕົວເນາະ ທາງດ້ານ GDS. ອອກບານໄວໆເດີບອນ ອອກບານໄວ ປຸບປັບໄວໆ ລົດໄວໆ ຍິງໂຄ້ງລະມອນອກ ແລ້ວຄ່ອຍແທງໃນ. ອັນທີເທເກີ ປ່ຽນໄວໆ ປ່ຽນໄວໆ ຂຶ້ນໜ້າໄປ ອອກບານງ່າຍໆ ປ່ຽນໄວ ໆ ປ່ຽນມາທີ່ອະນຸສັກ ອະນຸສັກເຂົ້າມາທີ່ແດນກາງ ໃຫ້ບອນ ບອນໝາຍເລກ 9 ປ່ຽນອອກໄປທາງເບື້ອງຊ້າຍ ໃຫ້ໂນ່ໝາຍເລກ 4 ໂນ່ປ່ຽນເຂົ້າໃນ ຍັງບໍ່ເຖິງ ອາເລັກທີ່ແຟງ ໃຫ້ມານິວຄືນຫຼັງມາ ແຟງແທງມາທີ່ນິວ ນິວຍິງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານ GDS Cascais ໃຫ້ເຂົ້າກາງມາທີ່ອະນຸສັກ ອະນຸສັກຫຼອກຈັງຫວະໜຶ່ງ ໃຫ້ເຂົ້າໃນ ພິກໄປໄດ້ບອນ ໄປແມ່ ແຟງ ແຟງຜ່ານເຂົ້າມາທີ່ແຖວສອງ ຍິງ ໂອ້ ເປັນປະຕູ ຫຼິ້ນບານຢ່າງສວຍງາມເນາະ ທຳປະຕູ WAG ໄດ້ປະຕູທີ 7 ຈາກການຍິງຂອງໝາຍເລກ 15 ຄິວ ແຕ່ວ່າໂຊກນຳໃສ່ເນາະ 7 ປະຕູຕໍ່ 0 WAG ຂຶ້ນນຳ GDS ໄປ 7 ປະຕູຕໍ່ 0. ເຮົາຍິງຫຼາຍສ່ຳໃດ ຍິ່ງເປັນຜົນດີຂອງທີມເຮົາເນາະ ເພາະວ່າທາງລາຍການຈະເອົາແຕ່ທີມທີ່ດີທີ່ສຸດ ແຕ່ຄະແນນດີທີ່ສຸດ ສະກໍທີ່ດີທີ່ສຸດເນາະ ລູກຍິງໄດ້ເສຍທີ່ດີທີ່ສຸດ ເຂົ້າໄປຫຼິ້ນໃນຮອບແປດທີມ ໄປແຣນດອມໃນແປດທີມນັ້ນ ຖ້າເຮົາຜ່ານຮອບແປດທີມກໍຈະເຂົ້າຮອບສີ່ທີມເນາະ. ເອົາ ໂອ້ ຄິວຕັດບານມາໄດ້ສວຍງາມ ຍິງລູກນີ້ ໂອ້ໂຫ ຕັດມາອີກຈັງຫວະໜຶ່ງ ແມ່ນເປັນປະຕູແລ້ວເນາະ. ໂອ້ໂຫ WAG ໄດ້ປະຕູທີ 8 ຈາກການຍິງຂອງໝາຍເລກ 15 ຄິວ 8 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ໄປ 8 ປະຕູຕໍ່ 0. ເກີ ເກີໄປປີກຊ້າຍ ເອົາບັກອັນນັ້ນມາປີກຂວາ ໄປ ດຽວ ເຕັມໜ້າ ມາທີ່ໝາຍເລກ 18 GDS Cascais ລາກຂຶ້ນໄປ ໃຫ້ເຂົ້າໃນ ຍັງບໍ່ຜ່ານໂນ່ ກຳມະການໃຫ້ເປັນບານຟາວໃຫ້ກັບ GDS ນະ. WAG ເຮົາຂຶ້ນນຳໄປ 8 ປະຕູຕໍ່ 0 ເນາະ. ເອົາມາເບິ່ງຟຣີຄິກກັນລູກນີ້ ຂອງໝາຍເລກ 18 GDS. ນີ້ຈະເປັນທີມ C ເນາະ ຂອງ GDS Cascais ໂຕຂ້ອນຂ້າງນ້ອຍ ອາຍຸພຽງແຕ່ 11 12 ປີເນາະ ທີ່ວ່າເພິ່ນເອົາມາຫຼິ້ນເປັນປະສົບການ. ຖ້າເຮົາຍິງຫຼາຍເທົ່າໃດ ຍິ່ງເປັນຜົນດີຕໍ່ເຮົາ ທີ່ມີສິດເຂົ້າໄປຫຼິ້ນໃນຮອບແປດທີມ. ເປີດຍາວເຂົ້າໄປ ບໍ່ມີຫຍັງເນາະ ອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູ WAG. ເອົາ ໃຫ້ມາທີ່ພອດ ປ່ຽນອອກໄປທາງດ້ານຊ້າຍ ໂນ່ ໃຫ້ຄືນມາ ພອດ ໃຫ້ເຂົ້າກາງມາ ຍັງເກັບບານໄດ້ ປ່ຽນມາ ເອກະລາດ ໄປແລ້ວລູກນີ້ ເອກະລາດ ເອກະລາດຍິງເອັນວອນເລີຍ ຍິງຍັງຕິດບລັອກຜູ້ຫຼິ້ນຂອງດ້ານ GDS ໂອ້ ຍັງບໍ່ມີປະຕູເພີ່ມ. WG ຍັງເກັບບານໄດ້ຢູ່ ບານທີ່ບອນ ອ້າວ ນິວເນາະ ຂໍອະໄພ ນິວໃຫ້ຄືນຫຼັງມາ ເຂົ້າກາງມາທີ່ບອນ ແທງມາ ໂອ້ຍ ແຮງເກີນໄປ ເຂົ້າມືຜູ້ຮັກສາປະຕູ. ເປີດຍາວຂຶ້ນໄປ ໂອ້ໂຫ ເອົາບານລົງບໍ່ດີເນາະ ສຳລັບນິວ. ນີ້ກໍຈະເປັນກອງເຊຍຂອງດ້ານ GDS ນະ ເປັນທີມເຈົ້າພາບ. ເຮົາມາຊົມເກມກັນຕໍ່ ບານຢູ່ທີ່ພອດ ໃຫ້ມາທີ່ໄອຄຳ ໝາຍເລກ 12 ໄອຄຳ ເຮີ ບໍ່ດີ ມາທີ່ໝາຍເລກ 18 ທາງ GDS ຈີ້ເຂົ້າໃນ ໂອ້ ຈະໃຫ້ກັບໝາຍເລກ 77 ຍັງບໍ່ຜ່ານ ໂນ່ ມາທີ່ແຟງ ອອກມາຄິວ 11 ຕັດເຂົ້າໃນ ປ່ຽນຟາກອອກໄປ ບານຢູ່ທີ່ໄທເກີ ບານຍັງຢູ່ທີ່ໄທເກີ ເປັນບານອອກຫຼັງໄປ ໄທເກີເຈົ້າບານບໍ່ດີເນາະ ເສຍດາຍລູກນີ້ ປ່ຽນຟາກອອກໄປໄດ້ງາມ. ເປັນບານທຸ່ມຂອງທາງດ້ານ GDS ບານທຸ່ມອີກເທື່ອໜຶ່ງ ທາງດ້ານ GDS ທຸ່ມຍາວຂຶ້ນມາ ບານທີ່ໂນ່ ໂນ່ແງກຈັງຫວະໜຶ່ງ ຈະໄປຍັງບໍ່ຜ່ານຜູ້ຫຼິ້ນຂອງ GDS ແຕ່ຍັງນຳເກັບບານມາໄດ້ ໄປອັດອອກໄປເນາະ ເປັນບານທຸ່ມຂອງ WAG. ບານຍັງທີ່ຜູ້ຫຼິ້ນຂອງ GDS ກັບໄປ ອອກມາທາງດ້ານນອກ ຍັງບໍ່ຜ່ານ ໄອຄຳ ໄອຄຳໃຫ້ມາທີ່ຄິວ ຄິວແຕະເຂົ້າໃນ ຄິວ ເອົ້າ ຍິງ ເອກະລາດ ໂອ້ ເອກະລາດຊ້ຳເຂົ້າໄປເນາະລູກນີ້ ບານເລື່ອຍເຂົ້າໄປຈາກຄິວ 11 ຄິວ 15 ຈິ້ມຕໍ່ມາໃຫ້ເອກະລາດຍິງເຂົ້າໄປ. 9 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ໄປ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. ການໃຫ້ສັນຍານເລີ່ມເກມ ຕອນນີ້ WAG ຂຶ້ນນຳ ເອົາສະກໍຕັດແລ້ວຄິວ GDS ໄປເນາະ 9 ປະຕູຕໍ່ 0. ໃຫ້ອອກໄປທາງດ້ານຂວາ ຍັງຈັບບານບໍ່ດີນະ ເປັນບານອອກຂ້າງໄປ ບານທຸ່ມຂອງ WAG. ແຟງໄວກວ່າຫັ້ນ ແຟງຢ່າເບົາ ເກີໃຫ້ເລີຍເກີ. ເອກະລາດຢູ່ທີ່ແດນກາງ ເອກະລາດໄປ ກຳມະການໃຫ້ເປັນບານຟາວ ເລ່ນເລີຍແມ່ເກີ ເລ່ນເລີຍ ໃຫ້ກັບ WAG. ເກີ ເບວໄປແລ້ວເກີ. ເອກະລາດຕັດສິນໃຈຍິງເອງເລີຍ ເຂົ້າມືຜູ້ຮັກສາປະຕູ. ເປີດຂຶ້ນມາ ບານຍັງຢູ່ທີ່ແດນກາງ ພອດບັງບານໄວ້ຢູ່ ໃຫ້ອອກໄປທາງດ້ານຊ້າຍ ມາທີ່ນິວ ນິວແຕ່ມາທີ່ແຟງ ແຟງຈະໄປ ແຟງຍັງໄປໄດ້ ແຟງຍັງພິກ ໂອ້ຍ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ຍັງປ້ຳບານກັນຢູ່ທີ່ໜ້າປະຕູຂອງດ້ານ GDS ເຄຍຍາວຂຶ້ນມາ ແຕ່ໂນຍັງເກັບບານໄວ້ໄດ້ ໂນໃຫ້ສັ້ນໆໄປທີ່ຄິວ ຄິວລາກເຂົ້າໃນ ຄິວຕັດເຂົ້າມາແຖວສອງ ອະນຸສັກຍິງເປັນປະຕູ ໂອ້ WAG ໄດ້ປະຕູທີ 10 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ທາງ WAG ມີການປ່ຽນໂຕນັກກິລາ ໝາຍເລກ 6 ອອກ ປ່ຽນເບີ 16 ເຂົ້າ ປ່ຽນໝາຍເລກ 4 ອອກ ເອົາເບີ 17 ເຂົ້າ. ຕອນນີ້ WAG ມີການປ່ຽນໂຕຜູ້ເລ່ນເນາະ ສາມຄົນ ຜູ້ຮັກສາປະຕູ ຊັນນີ ແລ້ວອອກໝາຍເລກ 16 ເປັນຄູເປີ ແລ້ວກໍໝາຍເລກ 17 ເນາະ ຊາວາດໍ. ເອົາສຳຮອງລົງໄປຫຼິ້ນນະ WAG. ມາທີ່ໄອ້ຄຳ ອອກມາທີ່ເອກະລາດ ເອກະລາດແປະຍິງ ໂອ້ໂຫ ອອກຫຼັງໄປ ໂອ້ ໜ້າເສຍດາຍ ຍັງບໍ່ມີປະຕູເພີ່ມ. ເຮົາຕ້ອງເກັບສະກໍໄວ້ຫຼາຍໆເນາະ ຖ້າເຮົາມີໂອກາດ ໂອກາດແລ້ວເຮົາຈະບໍ່ປ່ອຍສະກໍ ເຮົາຈະເກັບສະກໍໄວ້ຫຼາຍໆ ຍິງຫຼາຍສ່ຳໃດຍິ່ງເປັນຜົນດີຕໍ່ທີມເຮົາ. ປ່ຽນມາແຟງ ຈົບໄປເລີຍແຟງ. ຜ່ານແທງມາ ເອກະລາດທັນບໍ່ລູກນີ້? ເອກະລາດຜ່ານ ໂອ້ໂຫ ຍັງຖືກຜູ້ຮັກສາປະຕູຈິ້ມໄດ້ ເອກະລາດຍັງໄດ້ຢູ່ ເອກະລາດຈະໄປເອງ ເອກະລາດຍັງໄປບໍ່ໄດ້ ໂອ້ໂຫ ຖືກລຸມເນາະ ສຳລັບເອກະລາດ ໝາຍເລກ 7 ຜ່ານທີ່ຄູເປີ ຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ GDS ໂນ ເຄຍອອກຂ້າງໄປ. ເຂົ້າມາໃຫ້ລາວໄປເອົາ ເຂົ້າມາໃນ ຢ່າປະໝາດ ຊາວາດໍໄປເອົາ. ຢູ່ທີ່ໂນ ໂນໃຫ້ມາທີ່ເອກະລາດ ເອກະລາດໃຫ້ມາທີ່ໂນ ໂນລາກເຂົ້າໃນ ຍິງ ໂອ້ ກຳມະການໃຫ້ເປັນບານລ້ຳໜ້າ ໂອ້ ລູກນີ້. ລັກກີ້ເອົາມາໃຫ້. ບານຍັງຢູ່ທີ່ແດນກາງ ຜູ້ຫຼິ້ນຂອງ GDS ແທງມາຍັງບໍ່ຜ່ານ ພອດໃຫ້ເຂົ້າກາງມາ ເປີດເຂົ້າມາ ບານທີ່ຄູເປີເກັບບານລົງໄດ້ ໃຫ້ຄືນຫຼັງໄປທີ່ໂນ ໂນເປີດອອກມາທາງດ້ານຂວາ ບານທີ່ໝາຍເລກ 14 ເປົາ ເປົາຕັ້ງເຂົ້າໄດ້ ເປົາແທງມາທີ່ເປົາຍິງເນາະ ໂອ້ ໝາຍເລກ 14 ປ່ຽນໂຕລົງໄປໃໝ່ WAG ໄດ້ປະຕູ 11 ຈາກການຍິງຂອງໝາຍເລກ 14 ຫີນເຫີບເນາະ ສົ່ງເຂົ້າປະກວດສຳລັບໝາຍເລກ 14 ເປັນລູກຫຼານທາງບ້ານຫີນເຫີບເນາະ ທາງດ້ານໝາຍເລກ 14 ຍິງເຂົ້າໄປ ກຳມະການກໍເປົ່າຈົບເກມການແຂ່ງຂັນເນາະ WAG ເອົາຊະນະ GDS. ຈົບເກມໄປເນາະ WAG ເອົາຊະນະທາງດ້ານ GDS ໄປ 11 ປະຕູຕໍ່ 0 ໃນນັດທີສາມ. ດຽວມື້ອື່ນເຮົາຈະບໍ່ມີການແຂ່ງຂັນເນາະ, ມື້ອື່ນເຮົາຈະພັກ ແລ້ວຈະໄປແຂ່ງໃນວັນທີ 3 ເນາະ. ວັນທີ 3 ຈະມີນັດໜຶ່ງ ເຮົາຈະເຈີກັບສະໂມສອນຈາກໂຄຣເອເຊຍ ໃນນັດສຸດທ້າຍໃນຮອບແບ່ງກຸ່ມ. ເຮົາກໍເກັບຄະແນນໄປອີກໄດ້ເນາະ ເປັນ 9 ຄະແນນ ເຕະສາມນັດ ລວມເປັນ 21 ປະຕູເນາະ ສຳລັບ WAG ເຮົາເສຍໄປພຽງແຕ່ສອງປະຕູ. ກໍຂອບໃຈທຸກທ່ານເນາະ ທີ່ເຂົ້າມາຮັບຊົມ ແລະ ເຊຍ ແລະ ໃຫ້ກຳລັງໃຈພວກເຮົາ. ນີ້ ດຽວເຮົາຈະມີບົດສຳພາດນັກກິລາເນາະ. ດຽວເຮົາຈະມີການສຳພາດນັກກິລາ. ໃນມື້ອື່ນຈະເປັນພັກເບຣກເນາະ ຈະບໍ່ມີການແຂ່ງຂັນ ຈະເປັນວັນທີ 3. ເປົ່າເບິ່ງ ເບິ່ງ ເບິ່ງ ໂອ້ຍ ຂອງກູນີ້ນະ ມັນຊິທ່ຽງນີ້ ລະບາຍນີ້ ເບິ່ງຕົວໃຫຍ່ເອົາ. ໂອ້ຍ ໄປ ໄປ ສະບາຍດີ ຊື່ອາເປົາ ວົງວິໄລ. ວ່າໃດ? ມາຈາກໃສ? ບ້ານເກີດເລີຍ. ມາຈາກບ້ານຫີນຕິດ ເມືອງຫີນເຫີບ ແຂວງວຽງຈັນ. ຮູ້ສຶກຈັ່ງໃດທີ່ວ່າແຂ່ງຂັນມາໃນສາມນັດ ເຮົາມີຄະແນນ ເຮົາຊະນະເພິ່ນສາມນັດ ຮູ້ສຶກຈັ່ງໃດ? ດີໃຈຫຼາຍເນາະ ວ່າໄດ້ລົງຫຼິ້ນເນາະ ນັດທີສາມໄປຍິງປະຕູໄດ້. ເອົາ ກໍຝາກຂອບໃຈແຟນບອກແຟນບານຕິ ອາຍອີ່ຫຍັງ? ວ່າໃດ? ເອົາ ຂອບໃຈແຟນບອກແຟນບານທີ່ເຂົ້າມາຮັບຊົມຕົວ. ຂອບໃຈແຟນບານທີ່ມາຊົມມາເຊຍເນາະ ຂອບໃຈ. ດຽວເຮົາຈະມີບົດສຳພາດທາງປະທານສະໂມສອນເພິ່ນເນາະ ເພິ່ນຈະມີຄຳກ່າວ ຫຼື ອະທິບາຍໃຫ້ທຸກໆທ່ານໄດ້ຮັບຊົມ. ສະບາຍດີ. ມື້ນີ້ເກມທີສາມເນາະ ເກມທີສາມນີ້ ຊະນະ 11 ຕໍ່ 0 ບໍ? ດັ່ງນັ້ນຄະແນນເຮົາກໍຄືຊິຂຶ້ນມາເປັນອັນດັບໜຶ່ງ. ຖ້າຂຶ້ນເປັນອັນດັບໜຶ່ງ ແລ້ວກໍຖ້າເຮົາຊະນະມື້ອື່ນ ເຮົາກໍຊິໄດ້ເຂົ້າຮອບ ຮະ? ວັນທີສາມ. ໂອ້ ມື້ອື່ນບໍ່ໄດ້ແຂ່ງເນາະ. ໂອເຄ ມື້ອື່ນນີ້ບໍ່ໄດ້ແຂ່ງເນາະ ໄດ້ພັກຜ່ອນ. ເຮົາຈະແຂ່ງມື້ວັນທີສາມ ວັນເວລາກໍເບິ່ງຕາມສະເກຈູແຫຼະ ຈະເຈີກັບປະເທດໂຄຣເອເຊຍ. ໂຄຣເອເຊຍ ຖ້າເຮົາຊະນະໂຄຣເອເຊຍ ກໍແປວ່າເຮົາໄດ້ເປັນທີໜຶ່ງໃນສາຍ ແລ້ວເຮົາຄັດເອົາແຕ່ທີໜຶ່ງຂອງສາຍ ກໍເຮັດຄືກັບມາດຣິດແຫຼະ ເອົາແຕ່ທີໜຶ່ງມາແຂ່ງກັນ ເຫຼືອເປັນຮອບແປດທີມ ໄປຊິງເອົາຖ້ວຍຄຳ ຖ້ວຍນັ້ນແຫຼະ ໂກ. ດັ່ງນັ້ນ ເຮົາກໍເກັບຄະແນນໄດ້ດີທີ່ສຸດລະ ສາມນັດມານີ້ນະ. ເຫຼືອອີກນັດສຸດທ້າຍກໍເຕະກັບປະເທດໂຄຣເອເຊຍວັນທີສາມ. ຖ້າເຮົາຊະນະໂຄຣເອເຊຍ ເຮົາກໍເຂົ້າຮອບແປດທີມ ແລ້ວກໍຈະ ໄປຕາມນັ້ນແຫຼະ. ກະຄິດວ່າເປົ້າໝາຍກໍຄືຊິໃຫ້ມັນໄດ້ເຂົ້າຮອບເລິກ ກະຊິພະຍາຍາມປ້ອງກັນແຊ້ມໃຫ້ມັນໄດ້ຫັ້ນ ແຕ່ວ່າເຂົາເຈົ້າຈັດໃສ່ເຮົາ ຂັດໃສ່ເຮົາຫຼາຍ ໂດຍທີ່ວ່າມີການປ່ຽນທີມ ປ່ຽນນັກເຕະ ເຮົາກໍບໍ່ວ່າບໍ່ເປັນຫຍັງ ເພາະວ່າເຂົາເຈົ້າກໍສະເໜີມາ. ດັ່ງນັ້ນນີ້ ເກມສຸດທ້າຍນີ້ກໍເປັນເກມທີ່ສຳຄັນ ເຮົາຕ້ອງຊະນະໃຫ້ມັນໄດ້. ໂອເຄ ຖ້າສະເໝີກໍຊິຍາກ ແຕ່ຕ້ອງເອົາຊະນະຄຸກປະເທດໂຄຣເອເຊຍມັນໄດ້. ກໍບໍ່ມີຫຍັງ ຝາກແຟນຄລັບເຮົາເນາະ ພີ່ນ້ອງຊາວລາວເຮົາ ພາຍໃນ ແລະ ຕ່າງປະເທດທີ່ຊົມທີ່ເຊຍຢູ່ ກໍຊົມເຊຍລູກຫຼານຕໍ່ໄປ ໃຫ້ກຳລັງໃຈລູກຫຼານເຮົາຕໍ່ໄປ ເພື່ອຈະໄປໃຫ້ເຂົ້າເປົ້າໝາຍຈຸດໝາຍຂອງເຮົາ ກໍຄືປ້ອງກັນແຊ້ມໃຫ້ມັນໄດ້ປີນີ້ ກໍຈະສ້າງປະຫວັດສາດໃຫ້ປະເທດຊາດ. ເຮົາມາເທື່ອນີ້ກໍມາເອົາກຽດເອົາສັກສີປະເທດຊາດ ປະເທດລາວເຮົາໃຫ້ເຂົາຮູ້. ກໍດີໃຈໄດ້ໂບກທຸງຢ່າງເຕັມທີ່ແລ້ວມື້ຄືນນີ້ນະ ເຂົາເຫັນແລ້ວວ່າລາວ ໃຫ້ເຂົາເຊີນເຮົາອອກໄປກ່ອນ ມື້ຄືນນີ້ກໍເປັນກຽດ. ຂ້າພະເຈົ້າເອງກໍຖືກເຊີນຂຶ້ນໄປເປັນແຂກພິເສດຂອງທາງປະທານອີເບີຄັບນີ້ ເຊີນໄປ VIP ແລ້ວກໍຂໍໂທດເດີ ບາງທີເຫັນນຸ່ງເຄື່ອງວ່າຊັ້ນ ບໍ່ຄືໝູ່ ກໍເລີຍດິດຕົນເດັກນ້ອຍ ຢາກລົງມາຫາເດັກນ້ອຍ ກໍເລີຍໃສ່ສູດນັ້ນລົງມາ. ດີໃຈທີ່ໄດ້ພາລູກຫຼານເຮົາຖືທຸງຊາດລາວມາໂບກໃຫ້ຫຼາຍທຸງຊາດ ທຸກຄົນກໍໄດ້ຈັບທຸງຈັບນັ້ນ ເປັນອັນກຳລັງໃຈອັນໜຶ່ງທີ່ຂ້າພະເຈົ້າເຫັນແລ້ວກໍຊຶ້ງ ແລ້ວກໍພູມໃຈທີ່ວ່າໄດ້ເຮັດສົມສັກສີ ທີ່ມາເທື່ອນີ້ເຂົາກໍໃຫ້ກຽດເຮົາເຕັມທີ່. ດັ່ງນັ້ນເຮົາກໍຊິເຮັດໃຫ້ມັນດີທີ່ສຸດ ຢາກໄດ້ແຊ້ມ ປ້ອງກັນແຊ້ມກັບຄືນພຸ້ນແຫຼະ. ກໍຂໍກຳລັງໃຈພໍ່ແມ່ພີ່ນ້ອງທີ່ຊົມທີ່ເຊຍ ແລ້ວກໍຂອບໃຈທາງການນຳສົ່ງມາໃຫ້ເປັນກຳລັງໃຈ ແລະ ສະໜັບສະໜູນທາງທີມງານເຮົາ. ກໍຂໍຂອບໃຈ ຕິດຕາມຊົມມື້ວັນທີ 3 ເດີ ເຕະກັບປະເທດໂຄຣເອເຊຍ. ຂໍຂອບໃຈ. ເຈົ້າເນາະ ນີ້ກໍຈະເປັນບົດສຳພາດຂອງທ່ານປະທານສະໂມສອນ WIG ຂອງພວກເຮົາ ທີ່ເພິ່ນໄດ້ກ່າວມານັ້ນ ໃຫ້ທຸກຄົນໄດ້ເຂົ້າໃຈເນາະ ແລ້ວກໍໃຫ້ທຸກຄົນໄດ້ຮັບຊາບນຳກັນ. ດຽວເຮົາຈະຂໍຈົບໄລຟ໌ເປັນພຽງເທົ່ານີ້ກ່ອນເນາະ. ກໍຕ້ອງຂໍຈະຂອບໃຈທຸກໆທ່ານທີ່ເຂົ້າມາຮັບຊົມ ແລະ ກົດໄລກົດແຊ ຈົນເຖິງມາຮອດຈຸດນີ້ເນາະ ແລະ ຂໍໃຫ້ທຸກຄົນຢູ່ເຊຍ ແລະ ຊົມເປັນກຳລັງໃຈໃຫ້ພວກເຮົາຕະຫຼອດໄປນະ. ຂໍໃຫ້ທຸກທ່ານມີສຸຂະພາບເຂັ້ມແຂງ. ຕອນນີ້ເຮົາຂໍຂອບໃຈນະເຈົ້າ. ຂໍກ່າວຄຳວ່າສະບາຍດີ.